ຜູ້ທີ່ມັກຮັກເຂົາຢາກຈີບເອົາບໍ່? ມັກບໍ່? ເນ່ 50 ປີຮັບໄດ້ບໍ່? ຮັບໄດ້. ນາ ຈິງຈັງນະ ແທ້ນະ. ສະບາຍດີທຸກຄົນ ສະບາຍດີ FC. ຕອນນີ້ຜົມຍັງຢູ່ທີ່ບັນດາຜູ້ແຊກຜູ້ສາວທີ່ຍັງບໍ່ທັນໄດ້ແຕ່ງງອກແຕ່ງງານຕອນນີ້. ໂອ້ ຈະເປັນລູກຫຼານເຮົາເອງນະ. ໂອ້ ເຂົາເຈົ້າກຳລັງຊິກິນເຂົ້າບໍ່? ນີ້ ສະບາຍດີ. ຜູ້ໃດລະເປັນເມຍເຂົາ ຜູ້ໃດລະຍັງໂສດຢູ່? ມີລູກມາແລ້ວບໍ່ນີ້ນະ? ມີລູກລະ? ຍັງ? ໂອ້ ອັນນີ້ລາວມີຜົວແລ້ວ ອັນນີ້ຍັງຢູ່. ອັນນີ້ເດ້ ອັນນີ້ຄືເຈົ້າສາວທີ່ແຕ່ງງານນະ. ອັນນີ້ຍັງຢູ່ເນາະ ຍັງ. ອັນນີ້ເດ້ ຍັງ ໂສດ. ໂສດເບິດບໍ່? ໜຶ່ງ ສອງ ສາມ ສີ່ ສີ່ຄົນນະ ສາມສີ່ຄົນກໍ ເດ້ ພໍດີເຮົາມາໃນງານເຂົາເຈົ້າ ພໍດີເຫັນຜູ້ສາວໂສດຢູ່. ອັນນີ້ກໍອາຍຸຈັກປີແລ້ວເຈົ້າລະ? ຈັກປີ? ຮະ ອາລິມາ 16 ປີ. ອັນນີ້ເດ້ລະ 18. ເຈົ້າເດ້? 16 ຄືກັນ. ໂອ້ ອັນນີ້ເປັນເອື້ອຍນະ. ເຈົ້າຊື່ຫຍັງ? ຄຳເດືອນ. ນ້ອງຄຳເດືອນ. ຍັງໂສດຢູ່ແມ່ນບໍ່? ອັນນີ້ເດ້ ອັນນີ້ກໍຍັງໂສດບໍ່? ໂສດ. ອັນນີ້ຊື່ແນວໃດກໍເຈົ້າ ລືມ. ຮະ? ເຊີ. ນ້ອງເຊີ. ໂອ້ ອາຍຸ 18 ປີ ນ້ອງເຊີ. ອັນນີ້ເດ້ ນ້ອງຊີມ. ແມ່ນ. ນ້ອງຊີມອາຍຸ 18. 18 ແລ້ວ. ໂອ້ ອັນນີ້ເດ້? ຮະ? ຢິບ. ນ້ອງ ຕາມພາສາບ້ານເພິ່ນກໍນ້ອງຢິບນະ ນ້ອງຢິບ. ຖ້າວ່າເຂົາເຈົ້າຂຽນຢູ່ໜັງສືເຈົ້າແນວໃດນີ້? ຢິບ. ຢິບເນາະ ນ້ອງຢິບເນາະ. ອາຍຸຈັກປີແລ້ວ? ອັນນີ້ 15 ປີ. 17. 17 ປີ. ອັນນີ້ເປັນເອື້ອຍເຈົ້າເນາະ. ໂອ້ ໂສດເບິດບໍ່ນີ້? ໂອ້ ສາວໂສດໃດ໋. ຄວາມໝາຍໂສດນີ້ ໂສດບໍ່ມີແຟນບໍ່ ຫຼືວ່າໂສດບໍ່ມີຜົວ? ບໍ່ມີແຟນນະ. ຖ້າມີກໍຊິເອົາບໍ່? ຖ້າມີຜູ້ມັກເອົາບໍ່? ເຂົາຢາກຈີບເອົາບໍ່? ມັກບໍ່? ເນ່ ສຸດພໍກໍໂດເດ້. ອັນນີ້ເດ້ ຖ້າມີຜູ້ມັກເອົາບໍ່? ເອົາ. ອາຍຸຈັກປີເຈົ້າຈຶ່ງຮັບໄດ້ ຜູ້ບ່າວຖ້າເຂົາມັກ ອາຍຸຈັກປີ? ຮະ 50 ປີກໍເອົາ. ຮະ ແທ້ນີ້ 50 ປີກໍຮັບໄດ້. ແຊບ 20 ປີ. ອັນນີ້ເດ້ຊະ ຖ້າມີຜູ້ມັກນີ້ເອົາປະມານອາຍຸເທົ່າໃດເຈົ້າ? ຮະ 20 ປາຍ ປາຍເທົ່າໃດ? ແລ້ວຜູ້ອາຍຸສູງນີ້ແຫຼະບາດນີ້ ນ້ອງຊິມເດ້. ຖ້າມີຜູ້ມັກນີ້ເອົາບໍ່? ເອົາ ເອົາເນາະ. ອາຍຸຈັກປີເຈົ້າຈຶ່ງຮັບໄດ້ບໍ່? 20 ປີ. 20 ປີ ກາຍ 20 ປີບໍ່ເອົາລະ? ເອົາເບິດ. ເອົາເບິດ. 30 ປີເດ້ເອົາບໍ່? ເອົາ. 50 ປີເດ້? ເອົາ. ເອົາ. ໂອ້ ຕ້ອງເວົ້າຄວາມຈິງຈັງ ແມ່ຊິໄປໃສນີ້ບໍ່ຟ້າວນະ. ອັນນີ້ເດ້ ລະເຈົ້າເດ້ຊະ ອາຍຸຈັກປີເຈົ້າຈຶ່ງຮັບໄດ້ ຖ້າມີຜູ້ມັກຮັກ? 20 ປີ. 50 ປີຮັບໄດ້ບໍ່? ຮັບໄດ້. ນະ ຈິງຈັງນະ ແທ້ນະ. ແທ້. ໂອ້ ຜູ້ສາວບ້ານຕາໂລຍມາງານດອງທຸກຄົນເດ້. ອັນນີ້ບໍ່ແມ່ນບ້ານຕາໂລຍໄດ໋ ອັນນີ້ບ້ານຕຶກເໜືອ. ໄດ້ຜູ້ສາວທາງນີ້ຫິວເຂົ້າບໍ່? ຫິວບໍ່? ຍັງໂສດເບິດເລີຍນີ້ ສາມສີ່ຄົນ. ນີ້ ສີ່ຄົນເພິ່ນນີ້. ໄປໃສເລີຍນີ້ ຊິກິນເຂົ້າ ເພາະວ່າມາໃນງານ ພວກເພິ່ນຍັງບໍ່ທັນໄດ້ກິນ. ນີ້ ຊິໄປເບິ່ງເຂົາເຈົ້າໄປລ້າງມື ຫາລ້າງມືກ່ອນນະ. ໂອ້ ມີແຕ່ຄົນຈົບໆງາມໆໄດ໋ທຸກຄົນເອີຍ. ນີ້ ໄປ. ບໍ່ ນ້ອງຢິບ ຖ້າມີຜູ້ມັກເຈົ້າ ຄ່າດອງເທົ່າໃດເຈົ້າຊິເອົາ? 10 ລ້ານ. ແທ້ນີ້ 5 ລ້ານກໍເອົາເບິດ. ຖ້າເຂົາມັກນະ 5 ລ້ານກໍເອົາ. ໂອ້ ເງິນ ຖ້າເປັນເງິນບາດ 5 ລ້ານກໍບໍ່ຮອດ 10,000 ບາດໄດ້ຫຼາຍເອີຍນະ. ນີ້ ນ້ອງນີ້ເດ້ ຖ້າມີຜູ້ມັກນີ້ເອົາປະມານເທົ່າໃດຄ່າດອງເຈົ້າ? 10 ລ້ານ. 10 ລ້ານກີບຫຼືລົງ? 10 ລ້ານກີບ ແນວໃດກໍໄດ້ ຖ້າມີກີບກໍເອົາກີບ ມັນຄືກັນໝົດເນາະ. ນ້ອງຊິມເດ້ ເອົາໄປເບິດເລີຍ. ຄ່າດອງເທົ່າໃດ? 10 ລ້ານ. 10 ລ້ານຄືກັນ. ອ້າຍ ບໍ່ແມ່ນວາງແຜນນະ ຕົວະອ້າຍບໍ່ຈັກ. ເພິ່ນກຳລັງຊິໄປກິນເຂົ້າທຸກຄົນ ດຽວເຮົາຊິຖ່າຍອີກນະ ເຂົາເຈົ້າກຳລັງຊິກິນເຂົ້າໃນງານນະ. ຕິດຕາມ ອົດໄປໜ້ອຍໜຶ່ງທຸກຄົນນະ ກໍຈະເປັນ ປີໜ້າກໍເທົ່າ ຄົນຢູ່ບ້ານຕາໂລຍແຫຼະ ໝູ່ຂອງນ້ອງນຸດເນາະ ຫຼືວ່າສາວນຸດ ຈະເປັນໝູ່ຄູ່ ເຂົາເຈົ້າເອົາຜົວປະພວກເຈົ້າແລ້ວບັດນີ້ນະ. ນີ້ ເພິ່ນເອົາຜົວປະເຈົ້າສອງຄົນແລ້ວ ປີໃດລະຊິສ້າງຜົວພວກເຈົ້ານະ? ນ້າບ່າວຊິໄດ້ໄປກິນຕອນໃຫ້ມັນໄດ້ຍິນຂ່າວໄວໆເດີ. ໄດ້ຍິນຂ່າວໄວໆ ຂໍໃຫ້ນ້າບ່າວໄດ້ໄປກິນຕອນ ຄືໄປຕອນນີ້ແຫຼະ. ບັນດາຜູ້ແຊກຜູ້ສາວເຂົາເຈົ້າກິນເຂົ້າເປັນທີ່ລຽບຮ້ອຍ ອີ່ມແລ້ວນະ ທຸກຄົນເອີຍ. ນີ້ ນີ້ ອີ່ມແລ້ວບໍ່? ເອີຍ ຕອນນີ້ກິນດອງໝູ່ ມື້ໃດເປັນງານເຈົ້າ? ເປັນໃດສາວຍິບ ແຊບບໍ່? ແຊບ ແຊບ. ນີ້ ກິນອີ່ມຢູ່ບໍ່? ອີ່ມໝົດທຸກຄົນຕິຍັງ? ອີ່ມເບິດທຸກຄົນ. ອີ່ມແຕ່ເຈົ້ານີ້ ທຸງເດ້ ອີ່ມຄືກັນ. ບາດນີ້ຊິໄປໃສຕໍ່? ເຈົ້າຊິໄປໃສຕໍ່? ໄປເມືອງ ໄປຊື້ອີ່ຫຍັງເກາະ? ໄປຊື້ເກືອໃຫ້ພໍ່ແມ່. ແມ່ນບໍ່? ພໍ່ແມ່ຝາກໃຫ້ຊື້. ແຕ່ນີ້ໄປເມືອງກໍບໍ່ໄກປານໃດເນາະ. ພໍດີນ້ອງເພິ່ນຊິໄປເມືອງ ແຕ່ນີ້ເມືອງກໍບໍ່ພໍເທົ່າໃດຫຼັກນະ ບໍ່ເຖິງຫຼັກນະທຸກຄົນ. ຊິໄປແລ້ວ ຕອນນີ້ແລ້ວບໍ່? ໄປໄໝ? ນີ້ ເຮົາກຳລັງຖາມເພິ່ນວ່າຢູ່ໃສ ລົດຈັກເພິ່ນຢູ່ໃສ ເພິ່ນວ່າຢູ່ນີ້. ອໍ ເພິ່ນຊິໄປຊື້ເກືອ. ພວກເຈົ້ານອນບໍ່ ຫຼືວ່າເມືອ? ເມືອ. ຫຼັງຈາກຊື້ເກືອແລ້ວ ແລ້ວເມືອ. ໂອ້ ຜູ້ສາວງາມໆທັງສອງ ມີໝູ່ເພິ່ນຢູ່ພຸ້ນແຫຼະທຸກຄົນເອີຍນະ. ສາວໂສດອີກໄດ໋ ເພິ່ນວ່າຄ່າດອງ 10 ລ້ານ 6 ລ້ານກໍໄດ້. ຄືຄ່າດອງໝູ່ເຈົ້າເນາະ ມີແຕ່ 7 ລ້ານເນາະ ແມ່ນບໍ່? ແມ່ນ. ກິນໝູ່ໂຕໜຶ່ງ ຄ່າດອງ 7 ລ້ານ. ເຈົ້າເດ້ ກິນຫຍັງຖ້າເປັນຄ່າດອງເຈົ້າ? ບໍ່ຍິບ ຖ້າເປັນຄ່າດອງເຈົ້າ ເຈົ້າຊິກິນຫຍັງ? ລະວັງ ກິນງົວ ແມ່ນບໍ່ນີ້? ແມ່ນ. ງົວໂຕໜຶ່ງ ເງິນ 10 ລ້ານ 10 ລ້ານກີບ. ໂອ້ ດຽວບ່າວຖາມກ່ອນ ບ່າວຖາມກ່ອນ ຄົນໄທເດ້ມັກບໍ່? ຜູ້ບ່າວໄທມັກບໍ່? ຄົນໄທ ຕົວະ ຕົວະ ເນາະ ເພິ່ນວ່າມັກຜູ້ບ່າວໄທ. ຮ້ອນບໍ່? ໄປຢູ່ຮົ່ມກ່ອນ. ເອົາເກີນ. ບາງຄົນກໍຫຼັງຈາກງານເຂົາເຈົ້າກໍຊິເມືອໄດ໋ ແຕ່ວ່າເຮົາຍັງສຳພາດນ້ອງເພິ່ນກ່ອນ. ເວລາອ້າຍເອົາລົງຄລິບຂອງເຈົ້າ ແລະ ຜູ້ບ່າວໄທນີ້ເຂົາເຫັນເຂົາມັກວ່າຊັ້ນ ເຂົາຢາກມາຫຼິ້ນມາທ່ຽວ ເຂົາຢາກມາຫາ ໃຫ້ເຂົາມາໄດ້ບໍ່? ມາໄດ້. ອັນນີ້ເດ້ ໄດ້ຄືກັນບໍ່? ມາ ຜູ້ບ່າວໄທເພິ່ນວ່າໄດ້ເດີ. ບໍ່ ອ້າຍຕ້ອງຖາມ ຢາກຮູ້ຄວາມຈິງອີ່ຫຼີວ່າ ອາຍຸທີ່ພວກເຈົ້າຮັບໄດ້ ຄົນໄທນີ້ ຖ້າອາຍຸສູງນີ້ ສູງສ່ຳໃດຮັບໄດ້? 40 ຫາ? 20 ປາຍ. ຮະ? 20 ປາຍ. 20 ປາຍ 30 ກໍຮັບບໍ່ໄດ້. ໄດ້ບໍ່ 30 ປີ? ໄດ້. ໄດ້. 40 50 ເດ້. ແມ່ນບໍ່ວະທຸກຄົນເອີຍ. ນີ້ຜູ້ສາວຊົນເຜົ່າຄາໂດໄດ໋ ແມ່ນບໍ່? ຊົນເຜົ່າອີ່ຫຍັງພວກເຈົ້າ? ຊົນເຜົ່າຄາໂດຫຼືປາໂກະ? ຊົນເຜົ່າຄາໂດ. ເວົ້າຄືກັນເລີຍ. ນີ້ຄືຊາວລາວຊົນເຜົ່າຄາໂດທີ່ມາໃນງານທຸກຄົນ. ພໍດີເຮົາກໍພົບເຫັນສາວງາມ ງາມໆເນາະ ທີ່ເຂົາເຈົ້າມາໃນງານນີ້ກໍງາມເຕີບໄດ໋ ສອງຄົນນີ້ນະ. ສ່ວນມາກເພິ່ນກໍຊິໃຊ້ເປັນມໍໄຊຫວຽດຈັກ ລົດຫວຽດນີ້ໄດ໋ນີ້ ມໍໄຊຫວຽດ. ເພິ່ນວ່າຊິໄປເມືອງກ່ອນ ເພາະວ່າຕອນນີ້ມັນ ບັນຍາກາດມັນແດດຮ້ອນໆນີ້. ນີ້ ເອົາໄປ ໄປຊະ ຈັກໜ້ອຍອີກ ໄປ. ປຊື້ເກືອຢູ່ເມືອງ. ສອງສາວນີ້ຊິໄປໃສນີ້? ຮະ? ເຈົ້າຊິໄປໃສ? ຮະ? ໄປຢູ່ເມືອງ. ໄປເມືອງ. ໄປຫຍັງລະເມືອງ? ໄປຫຼິ້ນ. ໄປຫຼິ້ນ. ແມ່ນໄປຫາຜູ້ບ່າວບໍ່? ເພິ່ນວ່າໄປຫຼິ້ນເມືອງ ຄືເພິ່ນຊິນຳໝູ່ຄູ່ເພິ່ນ ມື້ກີ້ໝູ່ຄູ່ເພິ່ນໄປແລ້ວ ໄປເມືອງນະ. ນີ້ ໄປເມືອງຄືກັນບໍ່? ໂດຍ. ໄປຫຍັງເມືອງ? ໄປຫາຜູ້ບ່າວ? ບໍ່ ໄປຫຼິ້ນຊື່ ໄປຫຼິ້ນຊື່ໆ. ຄົນໂສດກໍໄປໄດ້ເນາະ ໄປທາງໃດກໍໄປໄດ້. ນີ້ ອ້າວ ເດັກນ້ອຍ ອັນນີ້ກໍຊິໂຈ້ແລ້ວບໍ່? ຍາໂຈ້ຢູ່. ຂາວເນາະ. ໃຊ້ລົດຈັກເຈົ້າລະບໍ່? ເຈົ້າເມືອນຳໃຜ? ຮະ? ເມືອຜູ້ດຽວ? ບໍ່ນະໄໝ? ມາໃສ່ໄໝ? ມາໃສ່ໄໝ? ອັນນີ້ແມ່ນບໍ່? ອໍ ອັນນີ້ຄືລົດຈັກລາວ ນີ້ລົດຈັກນ້ອງສາວນີ້. ແລ້ວໝູ່ເພິ່ນມື້ກີ້ນີ້ຊິໄປເມືອງນີ້ ຊິກຽມໄປເມືອງແລ້ວນະ. ຊິຍ່າງໄປໃສລະ? ດຽວອ້າຍຖາມກ່ອນ ອ້າຍຖາມກ່ອນ ຖາມກ່ອນໄດ້ບໍ່? ຢາກໄດ້ຜູ້ເມືອນຳບໍ່? ມີສອນຜູ້ບ່າວເມືອນຳບໍ່? ບໍ່ວ່າອັດສາມເລີຍ. ຮະ? ອັດສອງ? ສາມ. ອັດສາມ? ໂອ້ ຂັບເອງດ້ວຍ. ໂອ້ຍ ຜູ້ສາວນີ້ ຂັບເອງເລີຍ ອັດສາມ ເພິ່ນວ່າ. ໄປຮອດລາໄລພຸ້ນນະ. ໂອ້ຍ ເຂົາເຈົ້າຊິໄປຮອດດ່ານລາໄລ ຫຼືວ່າໄປຮອດຊາຍແດນລາວຫວຽດນາມ ເຂົາເຈົ້າວ່າຊິໄປຖ່າຍຮູບ ແມ່ນບໍ່? ຖ່າຍຮູບຮອດດ່ານລາໄລພຸ້ນ. ໂດຍ. ໂອ້ຍ ໄກເຕີບໄດ໋ລະ. ລະວັງຜູ້ບ່າວອຸ້ມໄດ໋. ບໍ່ຢ້ານບໍ່? ບໍ່ຢ້ານຜູ້ບ່າວອຸ້ມບໍ່? ເອົາ ຂຶ້ນແມ່ ໄປເລີຍ. ບາຍບາຍ. ໃສວ່າອັດສາມ? ຢູ່ນອກຫັ້ນ ເພິ່ນຊິໄປອັດສາມ. ເຈົ້າເດ້ ລົດເຈົ້າຢູ່ໃສ? ຈະໄປນຳໃຜ? ໄປນຳໝູ່ຫະ. ອີຫຍັງຄືບໍ່ຂຶ້ນລົດ? ເພິ່ນໄປອີຫຍັງກ່ອນ? ໄປຮອດທາງໃຫຍ່ພຸ້ນບໍ່? ອັນນີ້ເດ້ ຜູ້ດຽວ. ໝູ່ເຈົ້າເດ້ຢູ່ໃສ? ຄືມາເຈົ້າໃໝ່? ຈ້ຳມາ. ຂາວເນາະ ຄືຄົນຫວຽດເນາະ ເຈົ້າເນາະ. ບໍ່ແມ່ນລູກຊອດຫວຽດບໍ່ຈັກ. ເພິ່ນຊິໄປຖ່າຍຮູບຢູ່ດ່ານລາໄລພຸ້ນນີ້. ແຕ່ວ່າມີບາງຄົນ ໝູ່ເພິ່ນກໍຊິໄປຊື້ເຄື່ອງຊື້ຂອງວ່າຊັ້ນ. ແຕ່ວ່າເພິ່ນຕອນນີ້ກຳລັງຊິໄປຫາຖ່າຍຮູບໄດ໋. ໄປເລີຍລະ ໄປເລີຍ ໄປເລີຍ. ນີ້ ຖ້າໃຜເກາະ? ເພິ່ນຊອກຫາໝູ່ຄູ່ເພິ່ນບໍ່ເຫັນ. ນີ້ ໂອ້ ເພິ່ນຂາຍເຄື່ອງເນາະ. ນີ້ ຕິກຳຕີແມ່ມາ ເອວ ເພິ່ນຂາຍເຄື່ອງ. ມາເດີທຸກຄົນ ມາຊ່ວຍອຸດໜູນເພິ່ນແດ່. ຂາຍເຄື່ອງ ຂາຍເຄື່ອງເນາະ. ພື້ນຫຼາຍປານໃດບໍ່ເດ້ຕອນນີ້? ໂອ້ ງາມແລ້ວນະ ງາມແລ້ວ. ໂອ້ ເຂົ້າກັບຊຸດເລີຍເນາະ. ໂອ້ ຊ່າງເລືອກແທ້. ແຈ່ມເລີຍທຸກຄົນ. ນີ້ງານດອງແລ້ວມີພວກໄປຂາຍເຄື່ອງ ຂາຍເຄື່ອງມາ. ເອົາລະທຸກຄົນ ຫຼັງຈາກເຮົາກັບມາແຕ່ງານເນາະ ເຮົາມາມື້ວານນີ້ທຸກຄົນ ມາແຕ່ງານດອງເຂົາ ແລ້ວກໍເຫັນຜູ້ແສກຜູ້ສາວເນາະ. ແຕ່ວ່າຕອນນີ້ບັນຍາກາດຕອນເຊົ້າຢູ່ບ້ານເຮົາເອງເດ້ເນາະ. ຍາມນີ້ຈະເປັນຍາມທີ່ເກັບດອກແຄມ ຕາກດອກແຄມ ສົ່ງຂາຍອອກໃຫ້ຫວຽດນາມເນາະ. ກະໂລກະບໍ່ຫຼາຍປານໃດທຸກຄົນເນາະ. ດຽວເຮົາໄປເບິ່ງໄປຊົມບັນຍາກາດຕອນເຂົາເຈົ້າໄປຂາຍຮອດຫວຽດນາມ. ນີ້ ກ່ອນຊິໄດ້ ກ່ອນຊິແຫ້ງ ເຂົາເຈົ້າຕ້ອງຕາກ. ອັນນີ້ຊອກຫາມາໄດ້ມື້ວານນີ້ໄດ໋ນີ້ ຍັງດິບໆຢູ່. ເຂົາເຈົ້າຕາກເອົາໃນນີ້ໃຊ້ເວລາປະມານ 3 ຫາ 4 ວັນນະ ຈຶ່ງແຫ້ງໄດ້. ອັນນີ້ຄືຂອງມັນ ບໍ່ແມ່ນແຄມຂອງແມ່ ແລ້ວກະນ້ອງຊາຍ. ນີ້ ທຸກຄົນຄືຊິຈຳ ຄືຊິລຶ້ງເຄີຍເນາະ ເຮືອນຄົມເຜົ່າກະໂດຍຢູ່ນີ້ ເຮືອນພໍ່ແມ່ດອກ ບໍ່ແມ່ນເຮືອນຄົມ. ນີ້ຢູ່ບ້ານໃນ ບ້ານຕະໂລຍນີ້ ເຂົາເຈົ້າກຳລັງຕາກຄືກັນ ແຕ່ລະຄອບຄົວໃຜຄົວມັນກໍຕ້ອງດີ້ນລົນຕາກເດ້. ບັນຍາກາດຍາມເຊົ້າໆ ທຸກຄົນ ຫຼັງຈາກເຮົາມາແຕ່ງານມື້ວານນີ້ເນາະ ມາຢອກຜູ້ສາວຫຼາຍນະມື້ວານນີ້ ແລະ ອັນນີ້ບັນຍາກາດທີ່ຕອນເຊົ້າຢູ່ທີ່ໝູ່ບ້ານຄົມເອງ ມາເບິ່ງມາຮັບມາຊົມຄືເກົ່າທຸກຄົນ. ບາງທີຄົນວ່າ ໂອ້ຍ ຄືຖ່າຍແຕ່ບ້ານຕົວເອງຕະຫຼອດນະ ກໍຢາກໃຫ້ທຸກຄົນໄດ້ຮັບໄດ້ຊົມບັນຍາກາດຕອນເຊົ້າແດ່. ເຂົາເຈົ້າເປີດເພງຫວຽດເນາະ ສ່ວນຫຼາຍເຂົາເຈົ້າເຂົ້າໃຈພາສາຫວຽດຢູ່ເຂດນີ້. ຕາກກາງບ້ານເລີຍນີ້ ກາງເດີ່ນເລີຍເນາະ. ໂອ້ ໄປໃນນີ້ ຢຽບໃນນີ້ກໍບໍ່ເປັນຫຍັງເດ້ ນີ້ ມາຢຽບໃນນີ້. ຟັງເພງຫວຽດທາງນັ້ນກໍໄດ້. ປະມານນີ້ເດ້ບັນຍາກາດ ແຕ່ລະຄອບຄົວເຮືອນໃຜເຮືອນມັນກຳລັງຕາກແຄມແຕ່ເຊົ້າແຕ່ເຊົ້າ. ຫຼັງຈາກຕາກແຄມເນາະ ເຂົາເຈົ້າກິນເຂົ້າ ເມື່ອກິນເຂົ້າຈັກໜ້ອຍແລ້ວ ລະກະຊິໄປຊອກຄືເກົ່າ ຊອກດອກແຄມ. ແຕ່ວ່າຄົມບໍ່ໄດ້ຊອກເດ້ ປີນີ້ຄົມກໍບໍ່ໄດ້ຊອກນຳເຂົາ. ຄົມມີແຕ່ຫາເລາະຖ່າຍຄລິບນີ້ລະ. ປະມານນີ້ທຸກຄົນ ດຽວເຮົາຊິຂຶ້ນຮອດເຮືອນ. ອັນນີ້ຄືເຮືອນໝູ່ບ້ານຄົມເອງ ແມ້ແຕ່ຍາດຕິພີ່ນ້ອງຂອງຄົມກໍຍັງໃຊ້ລົດຈັກຫວຽດນາມ ລົດຈັກທີ່ຫ້າງ. ອັນນີ້ຄືລົດຈັກຄຸຍຄົນມັກເລາະເດ້ ກໍໃຊ້ລົດຈັກຫວຽດນາມ. ອັນນີ້ກໍນ້ອງຊາຍ ແຕ່ວ່າຄົມຍັງບໍ່ທັນໄດ້ມີເທື່ອ. ໃຊ້ໂທລະສັບເຈົ້າ ນີ້ ນີ້ນ້ອງຊາຍ ອັນນີ້ລູກນ້ອງສາວ ນີ້ ເອີຍ ນີ້ຕາແພງ ຕາແພງຍາມເຊົ້າ. ສະບາຍດີລູກ. ສະບາຍດີ. ສະບາຍດີ FC ແນວໃດ ສະບາຍດີ. ສະບາຍດີ. ເອົ້າ ອ້າຍວິດເດ ເຮັດແນວໃດ ສະບາຍດີ ສະບາຍດີ ອາຈານ ສະບາຍດີ ອາຈານ ສະບາຍດີ. ອັນນີ້ຍັງບໍ່ຮູ້ ລູກນ້ອງສາວ. ອັນນີ້ບັນຍາກາດຕອນເຊົ້າເດ້ ເດັກນ້ອຍນ້ອຍໆນີ້ ຍັງບໍ່ທັນໄດ້ຕື່ນນີ້ ນ້ອຍໆນີ້ ນີ້ ຮະ ອັນນີ້ເດ້ ໂທລະສັບ ເອົາແມ. ນີ້ບັນຍາກາດຕອນເຊົ້າກຳລັງ ຈັກໜ້ອຍຊິແຕ່ງກິນ ແຕ່ງຢູ່ຄົວກິນ. ໂອ້ ເຮົາກໍອັບເດດໃຫ້ທຸກຄົນໄດ້ຮັບໄດ້ຊົມແຕ່ເຊົ້າແຕ່ເຊົ້າ. ບ່ອນນີ້ບ່ອນນອນແມ່ນອນ ນີ້ ບ່ອນນີ້ແມ່ນອນ ແລ້ວກໍບ່ອນນີ້ພໍ່ນອນ ແຕ່ວ່າພໍ່ລາວໄປຢາມກະທີບ ໄປຢາມກັບແຕ່ເຊົ້າ ແລະ ຍັງເດັກນ້ອຍນີ້ ລູກລຸງນະ ລູກອ້າຍ ຍັງບໍ່ທັນໄດ້ຕື່ນ. ກໍຢູ່ອ້ອມຮອບໝູ່ບ້ານເຮົາກະທຳມະຊາດພູສູງ ພູງາມໆ ແບບນີ້ທຸກຄົນ. ຕອນເຊົ້າເຂົາເຈົ້າກຳລັງຕາກແຄມ ຄືວ່າແຫຼະ. ເອົ້າ ທຸກຄົນ ຂໍຂອບອົກຂອບໃຈຫຼາຍໆ ທຸກຄົນທີ່ໄດ້ຮັບໄດ້ຊົມ ໄດ້ເບິ່ງໄດ້ເຫັນ ຫຼັງຈາກທີ່ເຮົາມາແຕ່ງານມື້ວານນີ້ ກໍຄືງານແຕ່ງນະ ຊົນເຜົ່າກະໂດເຮົາ ແລະກໍເຮົາກໍໄດ້ຮັບໄດ້ຊົມຄລິບຜູ້ສາວງາມ ສາວໂສດທີ່ຍັງບໍ່ມີໃຜເອົາຢູ່ນະ ກະບາງທີກໍບໍ່ຖືກໃຈທຸກຄົນກໍບໍ່ຮູ້ເນາະ ເຮົາກໍເລີຍຖ່າຍໄດ້ແຕ່ສ່ຳນັ້ນແຫຼະທຸກຄົນນະ. ເອົາ ຂອບອົກຂອບໃຈທຸກຄົນຫຼາຍໆ ຂໍໃຫ້ທຸກຄົນຢູ່ດີມີແຮງ ໃຫ້ລ່ຳໃຫ້ລວຍເນາະ ສຸຂະພາບແຂງແຮງທຸກຄົນເອີຍ. ສຳລັບຄລິບນີ້ກໍຂໍສິ້ນສຸດພຽງເທົ່ານີ້ ວ່າເຮົາຊິໄປບ້ານໃດເມືອງໃດຢູ່ທີ່ໃດ ຫຼືວ່າເຮົາຊິເຂົ້າປ່າບໍ່ກໍວ່າກັນໄປ. ໃຫ້ທຸກຄົນຢູ່ດີມີແຮງເດີ. ຂໍສິ້ນສຸດພຽງເທົ່ານີ້ທຸກຄົນ.